ເອົ້າ ເພິ່ນມີໄຟແລ້ວໄດ໋ນີ້. ກະທ່ອມເຮົາບໍ່? ນັ້ນມາລ້ອມອີກນີ້ກໍບໍ່ແມ່ນທຳມະດາເດ້. ມາ ເອີຍ ອ້ນ ນີ້ພຸ້ນ ຖື ໂລບໍ່ລະ? ມີຮອດຕົ້ນໄມ້ພຸ້ນ. ໄມ້ແປກ ລູກ ໂລ ໂລ ໂລແຫຼະ. ເຮັດນາຫວ່ານກໍງາມດີ. ຮອດພຸ້ນລະພຸ້ນ ມີກາຍບ່ອນນີ້ລະເປັນສວນລະນ້ອຍ ລະກາຍສວນນີ້ໄປລະເປັນໜອງປາ ໜອງປາລະມີດິນອີກ. ເຂົາກ່ຽວ ຢ່າງບັດນີ້ກໍປະມານ 2 ໂລ. ໃຫ້ເຂົາມາດຸດໃໝ່ອີກບໍ່ເນາະ ດຸດເຮັດນາທົ່ງດຽວເລີຍ. ຊິມາປ່ອຍປາໃສ່ ເອົາແຫຍງມາໃສ່ບັດນີ້. ບໍ່ໄດ້ມາເບິ່ງ ແລ້ວກໍບໍ່ໄດ້ມາຟື້ນຟູເລີຍເດ້ພີ່ນ້ອງ. ເອົາ ເຂົາເຈົ້າມາລ້ຽງ ເຂົາມາຂໍລ້ຽງ ຂ້ອຍກໍໃຫ້ລ້ຽງນີ້. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ. ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ. ຕອນນີ້ກຳລັງພາກັນໄປເບິ່ງດິນດົນລະ ບໍ່ໄດ້ມາເນາະ ຄົບຮອບຫຼາຍເດືອນ ຫຼາຍເດືອນອີ່ຫຼີເລີຍ ເກືອບເປັນປີລະ ບໍ່ໄດ້ມາດິນຕອນນີ້ເນາະພີ່ນ້ອງ. ເອົາ ທັກທາຍສະບາຍດີກັນອີກຄັ້ງໜຶ່ງ ຫຼັງຈາກທີ່ກັບມາຈາກທ່າແຂກ ໄປແວະເຮືອນບ່າວຕ້ອມສາວຈ້ອຍມາ. ອັນນີ້ລະມາເບິ່ງດິນທີ່ພໍ່ຕຽງຄຳຊື້ໄວ້ແຕ່ປີກ່ອນ. ນີ້ເດ້ ເອົາອັນນີ້ເອົາ. ເບິ່ງໄດ໋. ເອົ້າ ເພິ່ນມີໄຟແລ້ວໄດ໋ນີ້. ກະທ່ອມເຮົາບໍ່? ກະທ່ອມເຮົາແຫຼະນີ້. ກະທ່ອມເຮົາຊິບໍ່ເອົາມາໃຊ້. ພີ່ປີນເຂົ້າທາງນີ້ລູກ. ໄດ້ລັອກທາງນີ້ກໍໄດ້ນີ້. ຖາມມັນບໍ່ເອົາມັນອອກ. ໄປລອດແລ້ວ. ໄປຈະຊູນແຮງຫົວຊິຫັກ. ບໍ່ໄດ້ມາແປງ ບໍ່ໄດ້ມາໄກເລີຍ. ຊື້ອັນນັ້ນມາລ້ອມອີກ ບໍ່ແມ່ນທຳມະດາເດ້. ມາ ເອີຍ ອ້ນ ມາ. ເບິ່ງສະພາບກະທ່ອມນີ້ ຈົນວ່າຈະພົ້ນ. ມີຖອກໄຟໄປໃສ່. ໂອ້ໂຫ ເອົາເບິດລະ. ຕົ້ນໄມ້ພຸ້ນ ຖື ໂລບໍ່ລະ? ມີຮອດຕົ້ນໄມ້ພຸ້ນ. ໄມ້ແປກ ລູກ ໂລ ໂລ ໂລແລ້ວ. ໜູນເນາະ ມີຮອດຕົ້ນໄມ້ພຸ້ນໄດ໋ນີ້. ດົນແລ້ວບໍ່ໄດ້ມາ. ຕົ້ນໄມ້ຊິມາ ກົກມະກອກກໍດີ. ໂອ້ ດຳນາເລີຍລະ. ນາແຊງນາປີເຮັດໄດ້ເບິດກໍ ເຫັນບໍ່ ເຂົາເຈົ້າມາປ່ອຍອັນນັ້ນໃສ່ຫັ້ນ. ນາລູກລະນີ້ລູກ. ເຮັດກະທ່ອມກາງນາ. ນ້ຳສ້າງອີກໄດ໋ ມີນ້ຳສ້າງ ອີກ ນ້ຳສ້າງທີ່ບໍ່ມີ. ນາອັນນີ້ມີຫວ່ານໄດ້ຢູ່ບໍ່ ຖ້າດຳ ເຮັດນາຫວ່ານກໍງາມ. ຮອດພຸ້ນລະພຸ້ນ ມີກາຍບ່ອນນີ້ລະເປັນສວນລະນ້ອຍ ລະກາຍສວນນີ້ໄປລະເປັນໜອງປາ ໜອງປາລະມີດິນອີກ. ປູກມະພ້າວກົກເຈ້ຍໃສ່ ປູກມະມ່ວງກົກເຈ້ຍໃສ່ຄັກເລີຍ. ມີນ້ຳເກັບຫອຍ ເກັບຫອຍມາແກງ. ຕາຍຢູ່ດອກ. ເຈົ້າເພິ່ນ ອັນນີ້ນ້ຳສ້າງ ນີ້ນ້ຳສ້າງນີ້ເຕັມເລີຍໄດ໋ລະ. ປະ ປີກາຍນີ້ກໍປະເປັນເຮືອ ປີນີ້ດຽວຊິພາດຽວມາເຮັດປີນີ້. ເຮັດນາບໍ່? ເຮັດນາ. ເຮັດນາຫວ່ານແລ້ວບໍ່? ເຮັດນາເຂົ້າເຈົ້າ ເຮົາຊິຂໍຊື້ແນວນຳອັນແມ່ຕິງນ້ອງ ລາວມີແນວເຂົ້າ ເຮັດເຂົ້າເຈົ້າເອົາເນາະ. ລາວຫວ່ານເອົາເດ້ ເປັນຫຼາຍເດ້ ແຕ່ລະປີລາວຈົນໄດ້ຂາຍ. ຄັກຢູ່ເດ້ ມາເຮັດກະຈ້າງເຂົາໄຖ. ເອົາມາລອງ ມາລອງເຮັດເບິ່ງ. ຍາມກ່ຽວກະມັນມີລົດກ່ຽວເດ້. ລົດລະ 800,000 ເຂົາກ່ຽວ. ຢ່າງບັດນີ້ກະປະມານສອງລົດ. ໃຫ້ເຂົາມາດຸດໃໝ່ອີກບໍ່ເນາະ ດຸດເຮັດນາທົ່ງດຽວເລີຍ ເຮັດນາໄຮ່ດຽວ. ຮູ້ຢູ່ ມັນໂຕນ້ອຍໆ ປັບເຮັດອັນໄຮ່ດຽວເນາະ ໜ້າຈະໄດ້ຢູ່. ໄປ ພາໄປເບິ່ງ ໄປ ໄປເບິ່ງທາງນັ້ນອີກ ເອົ້າ. ໜໍ່ກະໜໍ່ອັນແລ້ວດິນທີ່ອັນນີ້ແຫຼະ ໜໍ່ຂອງເຂົາເຈົ້າ ແຕ່ວ່າກິນນຳກັນໄດ້. ສອນເດ້ເນາະ. ປ້າ ມື້ໜ້າຊື້ສະວິງມາສອນປະ. ເສຍດາຍເຂົາເຈົ້າດູດ ປີໜ້າດຽວຊິບໍ່ໃຫ້ເຂົາເຈົ້າດູດ ຫຼັງຈາກຝົນນີ້ຊິບໍ່ໃຫ້ດູດ ຊິມາປ່ອຍປາໃສ່ ເອົາແຫຍງມາໃສ່ບັດນີ້. ບໍ່ໄດ້ມາເບິ່ງ ແລ້ວກໍບໍ່ໄດ້ມາຟື້ນຟູເລີຍເດ້ພີ່ນ້ອງ. ເອົາ ເຂົາເຈົ້າມາລ້ຽງ ເຂົາມາຂໍລ້ຽງ ຂ້ອຍກໍໃຫ້ລ້ຽງ. ນີ້ ປູກແຖວນີ້ກໍຊ້ຳຊິປູກນີ້ນະ ເຫັນບໍ່? ຈຸດນີ້ນີ້ກໍຊ້ຳຊິປູກເລີຍນີ້. ປ້າ ບໍ່ຄິດວ່າເປັນດິນເຈົ້າຂອງຊ້ຳໃດນີ້ໃດ໋. ອີ່ຫຼີເດ້ຫຼານ້ອຍ ບໍ່ຄິດວ່າເປັນດິນເຈົ້າຂອງຊ້ຳອັນນີ້ຮະ. ພໍ່ເຖົ້ານີ້ມາເຫັນນີ້ ໂອ້ຍ ຖືກໃຈຂະໜາດເລີຍໂອນ. ພໍດີແລ້ວລາວອັນມາເຮັດສວນມະເຂືອ ສວນອັນໝາກເລັ່ນເນາະ ແນວມັນປູກງ່າຍ. ພໍ່ເຖົ້ານີ້ ໂອ້ຍ ສຸດໆເລີຍແຫຼະນີ້. ຖາງໄມ້ກ່ອນບໍ່ ຖາງໄມ້ຖາງຫຍ້າກ່ອນບໍ່? ອັນນີ້ຮະ ໂອ້ຍ ລົດໄຖເຂົາມາຂູດແລ້ວກໍແລ້ວລະ. ລົດໄຖດຸດເລີຍແລ້ວກໍແລ້ວເລີຍ. ເປັນດິນປູກແລ້ວລະ. ເດ້ ທາງນັ້ນກໍຄອກແບ້ເຂົາເຈົ້າ ຄອກແບ້ຫົວໜ້າປອນເພິ່ນ. ແຕ່ກ່ອນເຂົາເຈົ້າກໍປູກມັນຕົ້ນນີ້ ຄັນກູປູກ ມັນຍັງເປັນຄັນຄູຢູ່. ເຂົາເຈົ້າບໍ່ທັນໄດ້ປູກຊ້ຳນະ. ອັນນີ້ຫາ ເຂົາດຸດເຮັດອັນນັ້ນຊື່ໆ ຄັນຄູຊື່ໆ. ເດ້ ເຂົາເຈົ້າເຮັດເຂົ້ານາແຊງ ເຮັດນາແຊງ ເຂົາເຈົ້າກໍຍັງພໍໄດ້ນີ້. ເປັນຫ່ວງເລີຍເດ້ ນາແຊງ. ບັນຍາກາດດິນພີ່ນ້ອງ ຈຸດນີ້ນີ້ກໍຖືວ່າກວ້າງຂວາງສົມຄວນເລີຍເດ້ ຊ້ຳຊິປູກ. ອັນນີ້ນີ້ເຂົາເຈົ້າເຮັດຄັນຄູປະໄວ້ແຕ່ປີກ່ອນ ແຕ່ວ່າກໍບໍ່ໄດ້ປູກຫຍັງໃສ່ເນາະ. ທ່ານຜູ້ຊົມຄິດວ່າເຮົາຊິປູກຫຍັງດີເນາະ? ຄືດິນຕອນນັ້ນຈະເປັນນາເນາະພີ່ນ້ອງ ເປັນນາ. ຫຼັງຈາກເປັນນາແລ້ວ ແລ້ວກະຈະມີດິນສວນ ມີຕົ້ນໄມ້ດູ່ ຕົ້ນໄມ້ດູ່ຢູ່ສອງຕົ້ນ. ບ່າວຕຽງກໍດົນແລ້ວບໍ່ໄດ້ມາເບິ່ງ ບໍ່ໄດ້ມາຈອບເລີຍເນາະ. ຫຼັງຈາກດິນຕອນນີ້ນີ້ເປັນສວນເນາະ ຕອນນີ້ເປັນສວນ ປູກແລ້ວກໍຍັງມີໜອງປາ ຕໍ່ມາກໍຊິເປັນໜອງປາ. ຫຼັງຈາກໜອງປາແລ້ວ ຕໍ່ໄປກໍເປັນດິນອີກເນາະ ເປັນດິນສວນໄດ້ອີກ ແຕ່ວ່າຍັງບໍ່ທັນໄດ້ເຮັດຫຍັງ. ກໍດີໃຈທີ່ໄດ້ດິນຕອນນີ້ໄວ້ ກໍຖືວ່າສຸດຍອດນະ. ນີ້ກໍຕ້ອງຂໍຂອບໃຈທາງຄຸນລຸງສົມໄຊເນາະ ທີ່ຊ່ອຍບ່າວຕຽງໃນການບຸກ ໃນການຊື້ດິນຕອນນີ້ເນາະ. ກໍຂໍຂອບອົກຂອບໃຈທາງຄຸນລຸງສົມໄຊອີ່ຫຼີ ທີ່ຊ່ອຍບ່າວຕຽງຄຳນາກາຍມາໂດຍຕະຫຼອດເນາະ. ນີ້ ທາງນີ້ຈະເປັນໜອງນີ້ພີ່ນ້ອງ ໜອງປານີ້ຮະ. ເຂົາດູດເດີ ໄຊເອີຍ ເຂົາດູດໃສ່ ເຂົາດູດ ເຂົາປ່ອຍອອກເບິດລະ. ໂອ້ ຍາມແລ້ງລະເຂົາປ່ອຍນີ້. ແຕ່ກ່ອນມັນເຕັມເບິດນີ້ ໄຊນີ້ ເຂົາປ່ອຍຫວ່າງຫັ້ນລະມັນກໍອອກ. ຄັນຢາກເຮັດບາດນີ້ລະ ເອົາດິນມາຖອກເຮັດຄັນຄູຢູ່ຫັ້ນ ປ້ານໃຫ້ເຂົາດຸດ. ປ່ອຍອອກ ເຂົາເຈົ້າປ່ອຍ ເຂົາປ່ອຍແລ້ວມັນແຫ້ງ ແມ່ນບໍ່? ຕອນນີ້ນີ້ຈະເຮັດເປັນໜອງລ້ຽງປາໄດ້ເນາະ. ແລ້ວກໍດິນຕົວນັ້ນນີ້ກໍແມ່ນອີກເດ້ພີ່ນ້ອງ ດິນຕົວນັ້ນກໍຮອດພຸ້ນ. ມັນໜ້າຈະມີ ມັນເປັນທາມ ດິນຕົວນີ້. ເປັນໃດໄຊ? ດິນຕອນນີ້ມັກບໍ່? ລ້ຽງປາ ລ້ຽງກຸ້ງ. ຂອບຄຸນຄຸນລຸງສົມໄຊແດ່ ຄຸນລຸງສົມໄຊ ຂອບໃຈຫຼາຍເດີ. ຄຸນລຸງສົມໄຊເພິ່ນຊ່ອຍໃນການຊື້ທີ່ດິນ ແຕ່ວ່າກະຍັງບໍ່ທັນໄດ້ສຳເລັດໃຫ້ເພິ່ນເນາະ. ດຽວເຮົາຖອກເພິ່ນອີກ 50,000 ແລ້ວກະຈົບ. ເຂົາເຈົ້າປ່ອຍເບິດນີ້ພີ່ນ້ອງ ເຂົາເຈົ້າປ່ອຍເບິດເລີຍ. ດິນຕອນນີ້ຮອດຄັນຄູພຸ້ນ. ທີ່ຈິງດິນນີ້ມັນຮອດແຕ່ນີ້ ເຂົາເຈົ້າບໍ່ໃຫ້. ອີກໂຊນທາງນັ້ນເຂົາເຈົ້າວ່າເປັນດິນລັດ ແຕ່ວ່າເຮົາກໍຕ້ອງໄດ້ ຖ້າວ່າເຮົາມີເງິນເນາະ ກໍຢາກໄປຂໍນຳເພິ່ນຢູ່ ຢາກໄປຂໍເຮັດອັນໃບຕາດິນຕື່ມອີກຫັ້ນນະ ຂໍຊື້ ຫຼືວ່າຂໍ ເພາະວ່າເຮົາບຸກເບີກແລ້ວເບິດແລ້ວເດ້ເນາະ. ອັນນີ້ເຮົາກໍຂໍນຳເພິ່ນມາພັດທະນາ ກໍໜ້າຈະໄດ້ຢູ່. ທີ່ຈິງບ່າວຕຽງເຮັດໃບຕາດິນໂຕກ່ອນ ໃບຕາດິນໂຕກ່ອນມັນກໍກວມເອົາເບິດ. ໂອ້ ເປັນທົ່ງນາ. ນາ າເກົ່າບໍ່ ອັນນີ້ນີ້? ຫຶ? ດິນແຫ້ງຢູ່ນາ ເປັນທົ່ງນາ. ອັນນີ້ບໍ່ແມ່ນນາລູກ ອັນນີ້ເຂົາເຈົ້າດຸດຕຽມຊິປູກອີ່ຫຍັງສັກຢ່າງນີ້ແຫຼະ. ເຮົານະມາຊື້ກ່ອນ. ກວ້າງສ່ຳນີ້ນີ້ ເຮົາປູກຕົ້ນຢາງບໍ່? ພີ່ນ້ອງຄິດວ່າປູກຕົ້ນຢາງ ຫຼື ປູກຫຍັງດີເນາະ? ໃນເນື້ອທີ່ດິນຕອນນີ້ນີ້ ລວມທັງເບິດນີ້ຕົກຢູ່ 3 ເຮັກຕາ ຫຼື 4 ເຮັກຕາກວ່າໆພຸ້ນແຫຼະ. ໂອ້ ຍາມນີ້ນີ້ນ້ຳແຫ້ງເນາະ. ເຂົາປ່ອຍນ້ຳ ເຂົາປ່ອຍນ້ຳນີ້ມັນຈັ່ງແຫ້ງນີ້. ແຕ່ກ່ອນນີ້ມັນກະມີ ໂອ້ ນີ້ຄົນມາຫາປາແດ່ ງົວແດ່ ເບິ່ງເປັນຕໍເຂົ້າຕໍເຟືອງເກົ່າເນາະ. ແຕ່ກ່ອນມັນເປັນນາອີກ ຈຸດນີ້ກໍໄດ້ເດ້ ມີຄັນນາຢູ່. ຄັນບໍ່ຕັນນ້ຳນີ້ກະ ມັນຊິເປັນນາເນາະ ຈຸດນີ້ນີ້. ພີ່ນ້ອງຄິດວ່າເຮົາຈົກເຮັດໜອງ ເຮັດໜອງປາກັບເຮັດນາດີບໍ່ເນາະ? ຖ້າວ່າເຮັດນານີ້ ເຮົາກໍຊິມີນາ ມີນາຢູ່ຈຸດນີ້ ແລ້ວກໍມີນາຢູ່ຟາກນັ້ນ ເຄິ່ງກາງ ເຄິ່ງກາງແລ້ວແມ່ນ ເຄິ່ງກາງແລ້ວຊິເປັນສວນເນາະ ສອງຟາກແລ້ວຊິເປັນນາ. ແລ້ວຍັງມີອີກຕອນໜຶ່ງ ກາຍໜອງໂຕນີ້ໄປ ຄັນຊິເຮັດໜອງປາກໍໄດ້ເນາະ ຫຼືວ່າເຮັດໜອງປາຈຳນວນໜຶ່ງມາເຮັດນາ. ໂອ້ຍ ພໍ່ເອີຍ ເອົາໂຕນີ້ເຮັດໜອງປາ ແລ້ວໂຕນັ້ນເຮັດນາເອົາ ມັນຈັ່ງມີ ໜອງປາມັນຫຼາຍເທົ່າໃດລູກນີ້? ໜອງແມ່ນເບິດເລີຍກໍ ຄັນວ່າເປັນໜອງນະ. ມັນກໍເປັນໜອງເບິດເລີຍກ່ອນນີ້. ຄັນຕັນພວກນີ້ນີ້ ເອົາແມັກໂຄເຂົ້າມາເນາະ ເອົາແມັກໂຄເຂົ້າມາຈົກໜອງແຖວນີ້ແຫຼະ. ຕັນບໍ່ຢາກເອົາເນາະ ເອົາເນາະພໍ່. ແລະທາງພຸ້ນກໍມີຕົ້ນໄມ້ ມີຫ້ວຍອີກເດ້. ເອົາ ດຽວເຮົາໄປເບິ່ງນຳກັນ. ໄປເບິ່ງຫ້ວຍ. ໂອ້ ຖົງໃສ ດີໃຈບໍ່ຖົງໃສ? ຄັກບໍ່ຖົງໃສ? ຄັກເລີຍເນາະ ເອົາດິນນີ້ ດິນຕອນນີ້ໄດ໋. ຄັກ ພໍດີເຮັດນາ ເຮັດນາເຮັດໜອງໄດ້ ແລ້ວກໍໄປສຶກສາກະເສດຕື່ມເນາະ. ໄປສຶກສາເດີ. ສຶກສາຢູ່ຫວຽດນາມ. ຄືບໍ່ໄປສຶກສາຢູ່ໄທ? ຫຶ? ສຶກສາຢູ່ໄທ. ໂອ້ ຄັນໄປສຶກສາຢູ່ໄທແລ້ວ ເບິ່ງຊົງດູຄືຊິກິນພວກແມງປໍແມງອີ່ຫຍັງໄດ້ງ່າຍໆເລີຍ. ເນາະ ໄປລ້ຽງກຸ້ງເນາະ ຄືຊິຄັກຢູ່ເນາະ. ກະຢາກໃຫ້ລ້ຽງກຸ້ງລ້ຽງໝຶກຫັ້ນແຫຼະ ໄປສຶກສາກ່ອນເດີ. ລ້ຽງໝຶກ ໝຶກນ້ຳ ອັນນີ້ມີຊິບໍ່ນີ້? ມາ ມັນຈະເປັນດິນເນາະພີ່ນ້ອງ ດິນອັນນີ້ເຂົາເຈົ້າປ່ອຍ ຄັນເຂົາປ່ອຍບ່ອນນີ້ລະນ້ຳມັນຊິແຫ້ງ. ຖ້າເຂົາບໍ່ປ່ອຍແລ້ວຊຸ່ມ ເຂົາປ່ອຍລົງຫ້ວຍ ຫ້ວຍນັ້ນກໍແມ່ນອີກເດ້ຮະ. ເຫັນບໍ່? ຫ້ວຍເຮົາບໍ່ນະ? ທາງ ຫ້ວຍເຮົາບໍ່? ແມ່ນ ໄດ້ໃສ່ຫົວຫາ ພຸ້ນແຫຼະ ຫົວຫາ ຕົວນັ້ນແຫຼະ ໂອນຫາ ເຫັນບໍ່? ເຫັນບໍ່ຫົວຫາ? ຫ້ວຍລວມ ແຕ່ເຂດນັ້ນລະຂອງເຮົາ. ເຂດນ້ຳ ເຂດນ້ຳແງ່ເຂົ້າມານີ້ ຫອຍສາມໂຕ ມີແຕ່ຫອຍເນົ່າ. ແມ່ນເບິດໃຫ້ໂອນ ໄປຮອດພຸ້ນລະພຸ້ນ ດິນຕອນນີ້ກໍແມ່ນນີ້ລະ. ຖາງບໍ່ແລ້ວໄດ້ກົ້ນຕົ້ນພວກນີ້ອອກບໍ່? ແມ່ນ. ໂອ້ຍ ມີຂອງເຮົາເປັນຕາຢາກງົມເບິ່ງແນ່ເນາະ. ນີ້ ແມ່ນ ໂຕນັ້ນອີກກໍແມ່ນນະ ໄປທາງພຸ້ນກໍແມ່ນ. ເອົາ ຢາກຮູ້ ນີ້ ເຂົາເຈົ້າມາປ່ອຍຢູ່ນີ້ ນ້ຳມັນຈັ່ງລົງເບິດຫາ ຄັນຕັນໂຕນີ້ຂຶ້ນແລ້ວກໍນ້ຳມັນກໍເຕັມຄືເກົ່ານີ້. ໂຕນີ້ ຕອນນີ້ກໍແມ່ນນີ້ໃສ່ ເອົາໄປເບິ່ງດູ ເອົາໄປ. ໂອ້ ຄັນຕັນວາງນີ້ກໍໄດ້ເລີຍເນາະ. ເອົາໄປ ໄປ ພາມັນໄປເບິ່ງຊະ. ມັນຕ້ອງສຳຫຼວດໃຫ້ທົ່ວ. ພີ້ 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 ມາທາງພີ້. ອັນນີ້ຈະເປັນໜອງປາ ຫຼືວ່າແຕ່ກ່ອນມັນກໍເປັນນາເນາະ ນີ້ ແລ້ວກໍຕອນນີ້ນີ້ໃສ່ດິນຕອນນີ້ ເຫັນບໍ່? ຫົວໄປເບິດລະ. ຕອນນີ້ໄປກໍມີຫົວຢູ່ດ້ານພຸ້ນ ໄປອີກປະມານ 10 ແມັດນີ້ລະ. ເອົາໄປ ພາມັນໄປເບິ່ງຊະ. ເລາະຈົນເມື່ອຍບໍ່ໃສ່ ເຫັນບໍ່? ແຖວນີ້ມັນກໍຍັງເປັນປ່າ ແຖວນີ້ຍັງເປັນປ່າໄມ້ຕິວຢູ່ນີ້. ເອົາເຜົາຖ່ານຄັກຢູ່ໄດ໋ນີ້ໃສ່. ເອົາໄມ້ເມືອນຳ ກົກໄມ້ຕິວນີ້ ໄປຮອດປຸ້ນລະ. ໄກເດ້ ໄກ. ໄປ ພໍລະ ສ່ຳນີ້ ສ່ຳນີ້ກໍຮູ້ລະ ຕົ້ນໄມ້ຕົ້ນຕອກຍັງອຸດົມສົມບູນ. ໂອ້ ມັນຊິໂລ້ນເຮັດຫຍັງ? ບັດມື້ເຮົາວາງແຜນຊິມາເຮັດກ່ອນ. ໂອ້ຍ ໃຊ້ງົບປະມານບໍ່ຈັກເທົ່າໃດ ເປັນລ້ານບາດພຸ້ນແຫຼະ ມາພັດທະນານີ້ ມາພັດທະນາດິນຕອນນີ້. ໃສ່ເອີຍ ກະບ່າວຕຽງກະດີໃຈພີ່ນ້ອງທີ່ໄດ້ດິນຕອນນີ້ໄວ້ເນາະ ແລະຂະຫຍັບໄປບ່ອນເສົາໄຟຕົວພຸ້ນເນາະ ເສົາ ສົາໄຟທີ່ເຮົາເຫັນຫັ້ນ ທາງນີ້ ກະກາຍສາຍໄຟໄປຫັ້ນກະຊິເປັນສະຖານີລົດໄຟເນາະ ເປັນສະຖານີລົດໄຟ. ກະໜ້າເສຍດາຍໄດ໋ທີ່ເຮົາບໍ່ໄດ້ມາເຮັດມາສ້າງດິນຕອນນີ້ໄວ້ ຕັ້ງແຕ່ຕອນນີ້ ຄືບ່າວຕຽງຄຳກະຈະເລີ່ມມີແນວຄິດ ມີໄອເດຍທີ່ຈະພັດທະນາດິນຕອນນີ້ຂຶ້ນແລ້ວເນາະ ເພື່ອນຳໃຊ້ໃຫ້ມັນເກີດປະໂຫຍດສູງສຸດ. ໃນຊ່ວງນີ້ກະຍັງບໍ່ມີເງິນນີ້ລະ ໃນການເຮັດ ໃນການສ້າງ ຊິເຮັດຫຍັງມັນກະຕ້ອງອາໄສຕົ້ນທຶນຫັ້ນນະ. ກະເຮົາກະຍັງບໍ່ມີທຶນຊັບຊາວ ບໍ່ມີເງິນທີ່ຈະມາພັດທະນາມັນເນາະ ເພາະວ່າດິນມັນກະກວ້າງອີ່ຫຼີ. ກະຢາກຂໍຝາກຄວາມຄິດເຫັນນຳ FC ເນາະ ດິນຕອນນີ້ນີ້ກະຊິປະມານ 2 ເຮັກຕາ ປະມານ 2 ເຮັກຕາທີ່ເປັນດິນສວນໂຕນີ້. ທີ່ຈິງໃນເຈົ້າເກົ່າເຂົາເຈົ້າກໍເຮັດຄູໄວ້ແລ້ວ ເຮັດຄັນຄູໄວ້ເບິດແລ້ວເນາະ ເຂົາເຈົ້າຕຽມຊິປູກມັນຕົ້ນ ຫຼືວ່າມັນສຳປະຫຼັງ ແຕ່ວ່າມັນກໍເກີດເຫດທີ່ວ່າຄອບຄົວເຂົາເຈົ້າແຕກແຍກກັນ ບໍ່ໄດ້ຢູ່ນຳກັນ ກໍເລີຍປະ ກໍເລີຍຈຳເປັນຕ້ອງໄດ້ຂາຍດິນຕອນນີ້ ໃນມູນຄ່າຕອນນັ້ນກໍແມ່ນໜ້າຈະ 300,000 ປະມານ 3-4 ແສນບາດ. ເຮົາກໍເລີຍຂໍຈ່າຍເທື່ອເລັກເທື່ອນ້ອຍ ເພິ່ນກໍໃຫ້ຈ່າຍ ກໍຍັງໂຊກດີໄປໄດ໋ທີ່ໄດ້ດິນຕອນນີ້ ກໍຍັງບໍ່ທັນໄດ້ຊຳລະເບິດເນາະ ຍັງບໍ່ທັນໄດ້ຊຳລະເບິດ ແຕ່ເພິ່ນກໍຍັງລໍອີກເຄິ່ງເບື້ອງນັ້ນແຫຼະ ຖ້າລົມກັນອີກກ່ອນວ່າເພິ່ນຊິເອົານຳເທົ່າໃດຕື່ມ ຖ້າວ່າເພິ່ນເອົານຳເທົ່າໃດແລ້ວຈັ່ງວ່າກັນເນາະ. ມາລ້ຽງງົວໄວ້ກໍດີໄດ໋ໄສ ເຮັດຮົ້ວເຮັດຫຍັງລ້ຽງງົວ ເຮັດຄອກລ້ຽງງົວ ແລ້ວກໍປູກ ລ້ຽງຄວາຍເດ້ ລ້ຽງຄວາຍບໍ? ເຮັດນາບໍ່ໄສ ປີໜ້າໄສ? ເຮັດແລ້ວເນາະ ເດືອນ 5 ເດືອນ 6 ນີ້ເຮັດບໍ່? ເຮັດເຂົ້ານາ ເຮັດເຂົ້ານາປີນາແຊງເນາະ ເດືອນ 8 ເຮັດເນາະ ປີໜ້າເດືອນ 8 ບໍ່ຢູ່ ປີໜ້າເດືອນ 8 ເອົາ ສົງໄສວ່າຢາກເຮັດນາວ່າ ດຽວພາດຽວມາເຮັດນາ ປູກ ມີກົກໝາກອັນນັ້ນຈັກຕົ້ນໜຶ່ງເນາະ ກົກທຸລຽນເນາະ ເອົາກົກທຸລຽນມາປູກຈັກຕົ້ນໜຶ່ງ ຈັກຕົ້ນໜຶ່ງສອງຕົ້ນເນາະ. ເຮົາຄືວ່າບ່ອນນີ້ລະເຮັດເຮືອນເວລານ້ອຍໃສ່ຫ້ອງ ເຮັດຫ້ອງໜຶ່ງຫັ້ນນະ ໜຶ່ງຫ້ອງນອນຫັ້ນນະ ແລ້ວກໍເຮັດເປັນບ່ອນນັ່ງ ເຮັດຣີສອດ ເຮັດຣີສອດໄວ້ ເຮັດຣີສອດແບບກັນເອງ ຫາກິນດ້ວຍຕົວເອງ ເຮັດກິນດ້ວຍຕົວເອງ. ຣີສອດກັນເອງບໍ່ແມ່ນຕິມີລະຢູ່ໄທ? ເອີ ສາຂາ 2 ຢູ່ລາວ. ຂໍອະນຸຍາດເພິ່ນໃຫ້ຮຽບຮ້ອຍ. ເອີ ຂໍອະນຸຍາດທາງຄຸນລຸງທາຕີ ເອີ ມາຕັ້ງຣີສອດຢູ່ຝັ່ງນີ້. ຣີສອດກັນເອງ ລາວ ໄປບັດນີ້ ຣີສອດກັນເອງລາວ ສາຂາທີ 2 ວະ. ເປັນແນວໃດ? ເປັນແນວໃດ? ມາເຫັນດິນແລ້ວ ຢາກປູກແຕ່ບໍ່ມີງົບປະມານ. ຢາກປູກແຕ່ບໍ່ມີງົບປະມານເນາະ ໃຫ້ມີງົບປະມານເຮັດຮົ້ວນີ້ກ່ອນ ງົບປະມານເຮັດຮົ້ວນີ້ກ່ອນນີ້ ຫຼັກຮົ້ວຫາຄົນມາເຮັດນີ້ກ່ອນນີ້ ຕ້ອງໄດ້ໃຊ້ຄົນເທົ່າໃດ? ມາພີ້ ມາພີ້ລູກ. ເອົາ ທາງນີ້ບໍ່ໄດ້ຕິ? ໄປ ອອກ ເປັນໃດລະນ້ອຍ ເຫັນດິນ ກວ້າງດີແມ່ນບໍ່? ໄປ ເອົາລົງມາ. ອ້າວ ອອກ ອອກ ເອົາ. ໄປ ບັດນີ້ເມືອ. ໄດ້ດິນຕອນນີ້ຕື່ມອີກເນາະ ໄດ້ດິນຕອນນີ້ຕື່ມອີກ ມັນຂາຍ 80 ລ້ານ. 80 ລ້ານກໍແສນກວ່າບາດນະ ແສນເອັດ ແສນເອັດ ແສນສອງ. ຄັກກໍ ຄັນໄດ້ສອງຕອນນີ້ເຂົ້າກັນເລີຍແຫຼະ ສຸດຍອດເລີຍ. ດຽວເຂົາເຮັດຫ້ອງນ້ຳເດ້ຫັ້ນເນາະ. ເຂົາເຈົ້າຂາຍແລ້ວ ຂາຍແລ້ວ. ເສຍດາຍບໍ່ມີເນາະ ຄັນຮູ້ຊິຂໍຕິດໜີ້. ເອົາ ບໍ່ແມ່ນຜັກເນົ່າບໍ? ຜັກຫຍັງ? ຜັກເໝັນແລ້ວ ຊິໄປແມ່ນຜັກເນົ່າ. ໄປ ກັບບາດນີ້. ບໍ່ແມ່ນ ບໍ່ແມ່ນ.